ສະບາຍດີນ້ອງໆ, ມື້ນີ້ອາຈານຈະມາແນະນຳວິທີການສ້າງສາສົມຜົນແບບງ່າຍດາຍ. ສົມຜົນແບບງ່າຍດາຍໝາຍເຖິງສົມຜົນທີ່ມີຄ່າເຄມີຂອງທາດຕັ້ງຕົ້ນ ແລະ ທາດຜະລິດຕະພັນບໍ່ມີການປ່ຽນແປງຫຼັງຈາກເກີດປະຕິກິລິຍາແລ້ວ. ກ່ອນທີ່ຈະໄປສ້າງສາ ເຮົາມາເບິ່ງຮູບພາບຢູ່ເບື້ອງຊ້າຍມື ໝາຍເຖິງສົມຜົນທີ່ຍັງບໍ່ທັນສ້າງສາ, ໝາຍຄວາມວ່າມວນສານຂອງທາດຕັ້ງຕົ້ນ ແລະ ທາດຜະລິດຕະພັນ ຫຼື ຈຳນວນອາໂຕມຂອງທາດຍັງບໍ່ທັນເທົ່າກັນ. ເຮົາມາເບິ່ງເບື້ອງຂວາມືແທນດ້ວຍສົມຜົນທີ່ໄດ້ຮັບການສ້າງສາແລ້ວ, ໝາຍຄວາມວ່າມວນສານຂອງທາດຜະລິດຕະພັນກັບທາດຕັ້ງຕົ້ນນີ້ເທົ່າກັນ ຫຼືວ່າຈຳນວນອາໂຕມຂອງທາດຢູ່ໃນໂມເລກຸນມັນຈະເທົ່າກັນ. ເຮົາໄປເບິ່ງສົມຜົນຕົວຈິງກັນເລີຍເນາະ. ການສ້າງສາສົມຜົນແບບງ່າຍດາຍຄືຕົວນີ້. ມື້ນີ້ອາຈານຈະມາແນະນຳໃນການສ້າງສາສົມຜົນແບບງ່າຍດາຍ ໂດຍອາໄສຕົວເລກ 1 ເປັນຕົວຫຼັກ. ແລ້ວເຮົາຈະເລີ່ມຕົ້ນສ້າງສາແບບຫຼັກການທົ່ວໄປ ກໍຄືຈະສ້າງສາອາໂຕມຂອງໂລຫະສາກ່ອນ. ແຕ່ຢູ່ໃນທີ່ນີ້ ການອາໄສເລກ 1 ເປັນຕົວຫຼັກນີ້ ເຮົາຈະເບິ່ງໂມເລກຸນທີ່ມີຫຼາຍອາໂຕມທີ່ສຸດ ແລ້ວມີອາໂຕມຂອງໂລຫະຢູ່ນຳ. ສະນັ້ນຢູ່ໃນສົມຜົນນີ້ ມັນຈະແມ່ນນາຕີຣີຟົດສະຟັດ ມີອາໂຕມແປດອາໂຕມ, ນາຕີຣີ 3 ຟົດສະຟໍ 1 ອົກຊີເຈນ 4 ສະແດງວ່າແປດອາໂຕມ ແລະ ມີໂລຫະຢູ່ນຳ. ໂມເລກຸນນີ້ເປັນໂມເລກຸນທີ່ໃຫຍ່ທີ່ສຸດ ແລະ ເຮົາຈະເຕີມເລກ 1 ໃສ່ຕໍ່ໜ້າຂອງນາຕີຣີອ້ອມເລີຍ. ເມື່ອເຮົາເຕີມເລກ 1 ໃສ່ແລ້ວ ສະແດງວ່າສົມຜົນນີ້ໄດ້ຮັບການສ້າງສາແລ້ວ. ແລ້ວຂັ້ນຕອນຕໍ່ໄປ ເຮົາຕ້ອງສ້າງສາອາໂຕມຂອງນາຕີຣີອ້ອມຢູ່ເບື້ອງຊ້າຍມື ເພາະວ່ານາຕີຣີອ້ອມຢູ່ໃນນີ້ເປັນໂລຫະ, ຢູ່ໃນສົມຜົນນີ້ມີແຕ່ທາດດຽວ. ສ້າງສາໄປຕາມຂັ້ນຕອນ ຕາມທີ່ໂມເລກຸນເຮົາເຕີມເລກ 1 ນັ້ນ. ນາຕີຣີອ້ອມຢູ່ເບື້ອງຂວາມືມີ 3 ເພາະວ່າ 3 ຕົວນີ້ຄູນໃຫ້ 1 ມັນຈະກາຍເປັນ 3. ອາຈານຢ້ຳອີກເທື່ອໜຶ່ງ, ການທີ່ເຮົາເຕີມເລກໃສ່ທາງໜ້ານີ້ ໝາຍເຖິງຕົວລວມ ຫຼື ເປັນສ່ວນຄູນຂອງທາດປະສົມ, ຈະມີຈັກອາໂຕມຢູ່ນຳກັນກໍແລ້ວແຕ່ຕ້ອງໄດ້ຄູນເຂົ້າໄປ. ແລະ ຕົວທີ່ຫ້ອຍສະເພາະເບື້ອງຂວາມືເປັນຕົວຫ້ອຍນັ້ນ ຈະເປັນຈຳນວນອາໂຕມຂອງທາດຂອງໃຜຂອງມັນ. ໝາຍຄວາມວ່າຫ້ອຍ 3 ນີ້ກໍໝາຍເຖິງຂອງນາຕີຣີອ້ອມ, ຫ້ອຍ 4 ນີ້ໝາຍເຖິງອົກຊີເຈນ. ຂັ້ນຕອນຕໍ່ໄປເລີຍ, ຢູ່ເບື້ອງຂວາມືນີ້ມີອາໂຕມຂອງນາຕີຣີອ້ອມ 3 ອາໂຕມ, ເບື້ອງຊ້າຍມືເຮົາສັງເກດເຫັນມີແຕ່ 1 ອາໂຕມ, ສະນັ້ນເຮົາຕ້ອງເຕີມ 3 ໃສ່ຕໍ່ໜ້າຂອງນາຕີຣີອ້ອມໄຮໂດຣຊິດ. ເຕີມ 3 ໃສ່ ແລ້ວອາໂຕມຂອງນາຕີຣີອ້ອມຈະເທົ່າກັນ. ແລະ ຂັ້ນຕອນຕໍ່ໄປ ເຮົາຈະມານຳໂມເລກຸນທີ່ເຮົາເຕີມເລກ 1 ນັ້ນຄືເກົ່າ, ໝາຍຄວາມວ່ານຳອາໂຕມຕໍ່ໄປ ກໍຄືຟົດສະຟໍ, ເພາະວ່າຟົດສະຟໍມີແຕ່ບ່ອນດຽວຢູ່ເບື້ອງຂວາມື, ສະນັ້ນເຮົາຈຶ່ງສ້າງສາໄປຕາມລຳດັບ 1 ຄູນໃຫ້ 1 ກໍເທົ່າ 1. ແລ້ວເຮົາມາເບິ່ງເບື້ອງຊ້າຍມື ໂມເລກຸນຂອງອາຊິດຟົດສະຟໍຣິກ ມີຟົດສະຟໍ 1 ອາໂຕມ, ເຮັດແນວໃດມັນຈຶ່ງເທົ່າ 1? ໝາຍຄວາມວ່າເຮົາຕ້ອງເຕີມ 1 ໃສ່ຕໍ່ໜ້າຂອງອາຊິດຟົດສະຟໍຣິກ. ເວລາເຮົາເຕີມ 1 ໃສ່ແລ້ວ ໝາຍຄວາມວ່າເຮົາສ້າງສາແລ້ວ. ແລະ ຢູ່ໃນສົມຜົນນີ້ ຢ່າງໜຶ່ງໂມເລກຸນທີ່ບໍ່ທັນໄດ້ຮັບການສ້າງສາກໍຄືໂມເລກຸນນ້ຳ, ໂມເລກຸນນ້ຳ. ແຕ່ຢູ່ໃນທີ່ນີ້ເຮົາຕ້ອງສ້າງສາອາໂຕມຂອງໄຮໂດຣເຈນກ່ອນອົກຊີເຈນ. ແລ້ວມາເບິ່ງເບື້ອງຊ້າຍມື ເຮົາໄດ້ຮັບການສ້າງສາໝົດແລ້ວທຸກອາໂຕມ, ສະນັ້ນເຮົາມາກວດເບິ່ງອາໂຕມຂອງໄຮໂດຣເຈນຢູ່ໃນແຕ່ລະຈຸດ. ຢູ່ໃນນີ້ມີ 1, 1 ຄູນ 3 ສະແດງວ່າເທົ່າ 3 ອາໂຕມ. ຢູ່ນີ້ມີ 3, 3 ຄູນ 1 ກໍເທົ່າ 3 ສະແດງວ່າລວມກັນທັງໝົດຢູ່ເບື້ອງຊ້າຍມືນີ້ເທົ່າ 6 ອາໂຕມ. ແລະ ຢູ່ເບື້ອງຂວາມືມີ 2 ສະນັ້ນເຮົາຕ້ອງເຕີມ 3 ໃສ່ບ່ອນຕໍ່ໜ້າໂມເລກຸນຂອງນ້ຳ. ແລ້ວຈະມາກວດເບິ່ງອາໂຕມຂອງອົກຊີເຈນຕາມຫຼັງ. ເບິ່ງສົມຜົນທີ່ໄດ້ມັນຈະເປັນແນວນີ້. ແລ້ວເລກ 1 ນີ້ເຮົາຈະບໍ່ຂຽນເລກ 1 ເພາະວ່າບໍ່ຂຽນກະແທນດ້ວຍເລກ 1 ແລ້ວຢູ່ໃນສົມຜົນນີ້. ແລະ ທີ່ອາຈານຂຽນວິທີການສ້າງສາຢູ່ໃນທີ່ນີ້ ກໍເພື່ອເຕືອນວ່າເຮົາໄດ້ສ້າງສາແລ້ວ ໂມເລກຸນນີ້ກັບໂມເລກຸນນີ້ເຮົາໄດ້ສ້າງສາແລ້ວ ເພື່ອບໍ່ໃຫ້ສັບສົນສຳລັບຜູ້ທີ່ບໍ່ມີພື້ນຖານມາກ່ອນ. ບັດນີ້ເຮົາມາກວດເບິ່ງອາໂຕມຂອງແຕ່ລະທາດ ມັນຈະເທົ່າກັນ. ໝາຍຄວາມວ່າສົມຜົນນີ້ໄດ້ຮັບການສັ່ງສາແລ້ວ. ສຳລັບການສັ່ງສາສົມຜົນແບບງ່າຍດາຍ ໂດຍອາໄສເລກໜຶ່ງເປັນພື້ນຖານໃນການສັ່ງສາ ກະຈົບລົງພຽງເທົ່ານີ້. ມີຫຍັງບໍ່ທັນເຂົ້າໃຈ ກະສາມາດຄອມເມັນ ສາມາດອິນບັອກມາຖາມໄດ້. ກ່ອນທີ່ຈະຈົບຄລິບນີ້ໄປ ອາຈານກະມີວຽກບ້ານມາໃຫ້ຝຶກ. ໄປນຳໃຊ້ວິທີການໃຊ້ເລກໜຶ່ງນີ້ລອງສັ່ງສາເບິ່ງ ໃນສາມຂໍ້ນີ້. ເຈີກັນໃນຄລິບໜ້າ. ຂໍຂອບໃຈ.